ນີ້ແຫຼະພີ່ນ້ອງເອີຍ ບລັອກ 200 ບໍ່ ທາງພໍ່ວ່າ 200 ກ້ອນເນາະ. ເສົາ ເສົານີ້ ກໍແລງວ່ານີ້ບໍ່ນີ້ພໍ່? ເອົາອີກບໍ່? ພໍແລ້ວ ໄປບໍ່ໄດ້. ພໍແລ້ວ ພໍແລ້ວ ເຂົ້າເລີຍ. ເອົາອີກບໍ່? ເຂົ້າອີກ ເຂົ້າອີກຄ່ະ ເຂົ້າອີກ. ເອົາອີກ. ມັນດິນເຂົາ ດິນເພິ່ນ. ເອີຍ ເອົາລົດເຮົາອອກກໍໄດ້ຕະຫຼອດ. ເລີຍບາດ. ໄດ້ບໍ່? ເລີຍ ເອົາເລີຍ ເອົາເລີຍຊະ. ເອົາເລີຍ. ເອີຍ ເອົາ ພີ່ນ້ອງເນາະ ທັກທາຍສະບາຍດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນພີ່ນ້ອງ. ຕອນນີ້ມາພົບມາພໍ້ກັບທາງນ້ອງຫຼ້າອີກເນາະ. ເອົາ ມາຢູ່ທີ່ເຮືອນຕາດອງຄືເກົ່າເດີພີ່ນ້ອງເດີເນາະ. ເປັນບລັອກເປັນຫຍັງເພິ່ນກະເອົາມາໝົດແຫຼະພີ່ນ້ອງເອີຍ. ໄປ ດຽວມື້ນີ້ນ້ອງຫຼ້າຊວນ FC ມາເບິ່ງເຄື່ອງກ່ອນ ເພິ່ນເອົາມາຫຍັງແດ່ພີ່ນ້ອງເອີຍເນາະ. ຕົວໃດແດ່ທີ່ຍັງທັນໄດ້ມາຮອດພີ່ນ້ອງເອີຍເນາະ. ແລ້ວກະທີມງານກະເພິ່ນຊິລົງເຮັດມື້ໃດພີ່ນ້ອງເອີຍເນາະ. ແຕ່ມື້ນີ້ທາງພໍ່ເພິ່ນໄປຂຶ້ນເຮືອນໃໝ່ພີ່ນ້ອງເອີຍເນາະ. ຂຶ້ນເຮືອນໃໝ່ ທາງພໍ່ຕູ້ແມ່ຕູ້ທາງພຸ້ນແຫຼະພີ່ນ້ອງເອີຍເນາະ. ທາງບ່ອນທີ່ເພິ່ນໄປເຮັດເນາະ. ທາງບ່າວວຽງເພິ່ນເປັນຜູ້ອັນນີ້ພີ່ນ້ອງເນາະ ຜູ້ອັນຈັ່ງໃດພີ່ນ້ອງ ຜູ້ຮັບງານເນາະ ນ້ອງຫຼ້າເອງກໍໄດ້. ໄປ ມື້ນີ້ດຽວມາເບິ່ງນຳກັນພີ່ນ້ອງ ຢູ່ທີ່ເຮືອນບ່າວສົບເນາະ. ນີ້ແຫຼະ ເຄື່ອງຂອງກໍສັ່ງມາເຕັມພ້ອມເນາະ. ແລ້ວກໍຊວນ FC ມາເບິ່ງເລີຍວ່າ ອີຫຍັງແດ່ມາພີ່ນ້ອງເນາະ ມາອີຫຍັງແດ່ ມາຄົບເບິດແລ້ວບໍ່ ຫຼືວ່າຈັ່ງໃດເນາະ. ໄປ ຈັ່ງໃດກໍໄດ້ ໄປເບິ່ງນຳກັນ. ອ້າວ ພີ່ນ້ອງເນາະ ໂຕບລັອກກະມາຮຽບຮ້ອຍເນາະ. ນ້ອງຫຼ້າຂຶ້ນມາກັບທາງບ່າວສົງເພິ່ນພີ່ນ້ອງເອີຍ. ທີແລກວ່າຊິຊື້ສາຍຢາງມາເລີຍ ແຕ່ກະມັນຖາມເບິ່ງລາຄາມັນແຫຼະ ຖາມລາຄາມັນແຫຼະ ມັນແພງພີ່ນ້ອງ ວ່າຊິໄປຖາມຫຼາຍໆຮ້ານຢູ່ ແລ້ວຟ້າວມາທາງນີ້ແດ່ ເພາະວ່າທາງເຈ້ເພິ່ນວ່າຊິເອົາແຮ່ຊາຍຂຶ້ນມາ ເພິ່ນວ່າຂຶ້ນມາແລ້ວເດີວ່າ ຍັງຢູ່ພີ່ນ້ອງ. ຄິດວ່າເພິ່ນມາຮອດແລ້ວຊະດອກ ມາບັດຍັງບໍ່ເຫັນ. ຈັກແມັດບໍ່ຊົງ? 20 ແມັດເນາະ. 10 ໄມ້ນີ້ 11 ໄມ້ ວ່າຢາກໄດ້ຈັກ 30 ແມັດ. ນີ້ໄມ້ນີ້ມັນເກືອບ 2 ແມັດພຸ້ນເດ້ເນາະ ໄມ້ນີ້ 11 ໄມ້ 20 ແມັດພໍດີ. 20 ແມັດ 20 ປາຍເນາະ. ນີ້ແຫຼະພີ່ນ້ອງ ບລັອກ 200 ບໍ່ ທາງພໍ່ວ່າ 200 ກ້ອນເນາະ. ເສົາ ເສົານີ້ ແລງວ່ານີ້ບໍ່ນີ້ພໍ່? ເພິ່ນມາແຕ່ຕອນຄ່ຳວານນີ້ບໍ່? ແມ່ນ. ເອົາ ສະບາຍດີບ່າວສົງ ມາຕັ້ງແຕ່ມື້ວານນີ້ພີ່ນ້ອງເນາະ. ເພິ່ນວ່າ ລອຍມາເນາະ ເພິ່ນ ລອຍມາ ເພິ່ນວ່າຈະຝົນຕົກເພິ່ນວ່າ. ໂອ້ ເສົາກໍໃຫຍ່ຄັກອີ່ຫຼີ. ໂອເຄຢູ່ບໍ່ເສົາ? ໃຫຍ່ຄັກ 2 ແມັດ 50 ອີ່ພໍ່ວ່າ ໃຫຍ່ຄັກເນາະ. ໂອເຄຢູ່ເນາະ ສ່ຳນີ້ ນີ້ແຫຼະພີ່ນ້ອງ 52 ມື້ນີ້ເນາະ. ແມ່ນ 12 ແມ່ນບໍ່? 12 ບໍ່ໄດ້ເນາະ 12 ເລີຍ 12 13 ບໍ່ແຫຼະ ໃຫຍ່ເຕີບເດ້. ໂອ້ ຕາລອງເພິ່ນຂຸດແລ້ວທາງນັ້ນ. ໂອ້ ປູນກະ ຫຶ ຫຼາຍເຕີບ ໄດ້ຫຼາຍເຕີບແລ້ວບໍ່? ຈັກວ່າຊິແລ້ວໄປຈັກມື້ແລງ. ຍັງໄຄຢູ່ ດິນມັນອັນນີ້ເນາະ ດິນມັນອ່ອນ. ແລ້ວບໍ່? ແລ້ວ ແລ້ວ ແລ້ວ. ແລ້ວເພິ່ນຊິລອຍເອົາລົງເລີຍເດ້ເພິ່ນວ່າ. ໂອ້ ເສຍລົງກັບໃຜນະ? ແຕ່ວ່າຫາເບິ່ງ ວ່າຄົນແຖວ ເພິ່ນຢ້ານເຮືອນເພິ່ນໂຍດ. ເພິ່ນຢ້ານເຮືອນເພິ່ນກະລຸບລົງເດ້ ຄັນໝູຍັງຕັນ ບັດເທື່ອຝົນຕົກ. ໂອ້ ມັນເລະລົງເບິດເດ້ເນາະ ດິນອ່ອນຊ້ຳ. ແມ່ນ ມັນດິນແບບ ດິນມັນດິນອ່ອນເດ້. ເຮົາກໍຄິດຢ້ານ. ເອົາລະ ຄັນຂຸດແລ້ວມື້ນີ້ກໍລົງມື້ນີ້ແລ້ວແຫຼະເຮົາ. ແມ່ນແລ້ວ ພາກັນເອົາລົງນຳກັນນີ້ແຫຼະນີ້. ຮະ ຍົກໃຫ້ມັນບໍ່ທັນແລ້ວ. ງ່າຍດອກ ບໍ່ແລ້ວເນາະ. ແມ່ນ ໄດ້ເມືອກ່ອນແຫຼະ. ໄດ້ເມືອກ່ອນ ຂ້ອຍຊິຫາຫວ່ານຄົນຢູ່ນີ້. ເອີ. ນ້ອງ ແຖວນີ້ແຫຼະ. ເອີ ຄັນວ່າມີຜູ້ຊ່ອຍກໍເອົາລົງເລີຍ. ເອີ ວານຄົນມາເອົາລົງໃສ່ ເອົາລົງໄວ້ໂລດ ເອົາລົງແລ້ວກໍຖົມເລີຍ. ບັດທີມງານເພິ່ນວ່າງໆວຽກແລ້ວກໍຂຶ້ນມາເຮັດ. ວ່າຊິຊື້ສາຍຢາງເຂົ້າມາຢູ່ພີ່ນ້ອງ ຖາມເບິ່ງລາຄາລະມັນເນາະ ແມັດ 20,000 ພີ່ນ້ອງ ມັນຄື ບ້ານທາງໄດ້ ເທົ່າໃດ ເພິ່ນຂາຍເທົ່າໃດ? ສາຍຢາງບໍ່? ນີ້ບໍ່? ຮະ? ຮະ? ເອີ ແມ່ນ ນີ້ ເຮົາເຄີຍຊື້ແຕ່ເກົ່າແມັດ 10,000 10,000 ຫຼືວ່າ 7,000. ຈະຊື້ໃຫຍ່ບໍ່? ເອີ ຈະຂຶ້ນພຸ້ນແຫຼະນີ້ກໍໄດ້ ຈະໄດ້ຂຶ້ນພຸ້ນຄືກັນແຫຼະ. ຜູ້ນີ້ໄດ້ຂຶ້ນເອົາໄມ້ ຢູ່ພຸ້ນກໍເອົາມາເລີຍ. ມັນຂີ່ຈັກໄດ້ຂຶ້ນ ບໍ່ມີລົດ ບໍ່ໄດ້ຂຶ້ນແລ້ວ. ເອົາໄມ້ກໍເອົາລົດໄຖ ຄັນເອົາລົດໄຖຂຶ້ນໄປ ເອີ ແກ່ໄມ້ມາເລີຍ. ເອົາໄມ້ເດ້ຊະ. ຮະ? ມື້ຂຶ້ນເອົາໄມ້ມາແລ້ວ. ເອີ ບໍ່ ນະວ່າຊິຂຶ້ນຢູ່ ຂຶ້ນໄປອັນນັ້ນເດ້ ບາງທີກໍມື້ຂຶ້ນເອົາໄມ້ຍັງເອົາລົງມາ ຊິຂຶ້ນໄປໃສ່ນ້ຳມັນລົດເລີຍກໍວ່າ. ເອີ ໄປໃສ່ນ້ຳມັນລົດຈັກ ແລ້ວຊິແວ່ເບິ່ງເລີຍເນາະ. ເພິ່ນຄັນວຽດໃນບ້ານເຮົາກໍມີຢູ່ແລ້ວ. ຢູ່ບ້ານກໍມີຢູ່ ຫາກມັນເກີນລາຄາໂພດ ແລ້ວບໍ່ເອົາ ແມັດ 20,000. ໂອ້ ປູນກໍມາໄດ້ ປູນກໍມາຮອດເດ້ພີ່ນ້ອງເນາະ. ນີ້ ປູນຈັກສອບນະ? ຫົກ ເຈັດ ແປດ ເກົ້າ 10 11 12 13 14 15 ສອບ. 15 ສອບເນາະ ປູນ. ນີ້ທາງພໍ່ເປັນຜູ້ສັ່ງເນາະ 15 ສອບ ພໍດີຄູນຕາລາງເລີຍເນາະ ເຂົ້າມາກໍໄດ້ ຄູນອອກ ຂຸດຂຶ້ນກໍຈະໄດ້ເຄຍລົງຄືເກົ່າແຫຼະ. ບໍ່ ຕະກີ້ເຮືອນໃນສູງອີ່ຫຼີໄດ໋ ບັດນີ້ຊ່ວຍຂຶ້ນເທິງ ເດ້ຄວາມສູງ ຢື້ບໍ່ເຖິງເນາະ. ໂອ້ຍ ບໍ່ໄດ້ບອກວ່າຢື້ບໍ່ເຖິງຕະກີ້ ແວວຢູ່. ທາງເຈ້ເພິ່ນບອກໃຫ້ແປງທາງຖ້າ ເພິ່ນວ່າ ຈັກຈະເອົາໄມ້ໃສໄປຫ້ອງ ຫາໄມ້ແລ້ວບາດ ແປງທາງນັ້ນນະ ມັນເປັນຂຸມນັ້ນ. ເອີ ໃນຫ້ອງ ຂອງຫ້ອງນ້ຳ ສະ ຈົກກະສະລົງໃນຖົມເຮົາ. ລົງໄດ້ບໍ່? ລົດດຳນຳ. ຮະ? ລົດດຳໄດ໋. ລົດດຳບໍ່? ເອີ ລົດໃຫຍ່ໄດ້ ແຫ່ຊາຍ ແຫ່ຊາຍເດ້. ເພິ່ນກຳລັງຂຶ້ນມາຢູ່ຕອນນີ້. ຂຶ້ນລົດຂຶ້ນມາຮອດນະ ຮອດແລ້ວ ຊິຮອດແລ້ວ ລາວບອກດົນເຕີບ. ກຳລັງຂຶ້ນເດີລາວວ່າ. ໄປແປງກັນແລ້ວກ່ອນເຮົາວ່າ. ປາກ່ອນໂຕນີ້ ໄປເບິ່ງໂຕນັ້ນກ່ອນ ເບິ່ງທາງເຂົ້າກ່ອນ. ຫາໄມ້ຕະໂຄນ. ປູນນີ້ຈະ ຕາດອງຈະເອົາຫຍັງປົກ? ບໍ່ມີບໍ່ ຜ້າບາດປາມປົກ? ຮະ? ບໍ່ປູນນີ້ບໍ່? ຫານປົກເດີ ຢ້ານຝົນຕົກ ຢ້ານວ່າທີມງານມັນອັນນີ້ເນາະ. ເອີ ຊິຫາແນວ ມາຊ້ຳ. ເອີ ບັດນັ້ນຍັງປົກ ບັດນັ້ນຍັງປົກມ້ຽນ ຄັນຝົນຕົກແລ້ວກໍກົວມ້ຽນ. ຈັງຫວະຄືອືດໆມາຢູ່ເນາະ. ໄປ ໄປເບິ່ງທາງກ່ອນ. ຕ້ອງໄມ້ໃຫຍ່ເຕີບໄດ໋ ບໍ່ຊັ້ນ ໂອ້ຍ ເວນແລ້ວລະຖອກຢູ່ພຸ້ນ. ສາມສີ່ຄົນເຮົາເນາະ ຄົນດຳຊ້ຳ. ເບິ່ງກ່ອນ ສະ ຈົກສະບໍ່ໄດ້ບໍ່ ເຂົ້າບໍ່ໄດ້ບໍ່ ມັນດິນມັນບໍ່ໄດ້ ອັນນັ້ນມັນບໍ່ໄດ້ລົມ. ມັນບໍ່ໄດ້ລົມປານໃດຕິດິນເນາະ. ໂອ້ ບໍ່ໄດ້ລົມໂພດ ມັນມີຈັກເທື່ອ. ເອີ ຖ້າດິນລົງແລ້ວເອົາໄມ້ແປ້ນໄດ້ບໍ່? ເອີ ແນວນັ້ນແຫຼະ. ໄປເບິ່ງກ່ອນ ໄປເບິ່ງກ່ອນ. ເອີ ໄປເບິ່ງທາງ. ລົດໃຫຍ່ເພິ່ນຊິເຂົ້າມາ ໂອ້ ໜັກເຕີບເດ້. ເອີ ແຫ່ຊາຍ ເພິ່ນຈົ່ງທາງທຽວແລ້ວວ່າຕາດອງບໍ່ນີ້ ແມ່ນບໍ່? ບໍ່ເລີຍ. ຮະ? ບໍ່ແມ່ນບໍ່? ເອີ ເອົາ ພໍແລ້ວ ບັດເຈົ້າອອກ ເຂົ້າອອກເຂົ້າທຽວບໍ່ໄດ້ຊະ ແກ່ເຂົ້າແກ່ນ້ຳ. ເອີ ແກ່ເຂົ້າ ເຂົ້າພຸ້ນ. ເຂົ້າພຸ້ນບໍ່? ບໍ່ແມ່ນບໍ່ໂຕນີ້? ເອີ ເຂົາວ່າບໍ່ຮ້າຍ ເຮົາບໍ່ສະບາຍ. ອໍ ໂອ້ ຫົນທາງເພເນາະ. ບໍ່ຮ້າຍ ບໍ່ຮ້າຍເນາະ. ແປງ ໃຊ້ທໍ່ໃຊ້ ໃຊ້ທໍ່ຈະວາງໄດ໋. ໜ້າລັກ. ເອີ ທໍ່ນີ້ບໍ່? ເອີ ບາດນີ້ຊິບໍ່ຈັກ. ໜ້າລັກແມ່ນບໍ່? ເອີ ລັກນີ້. ພໍທໍ່ ມັນໄປບໍ່ໄດ້ທໍ່ນີ້. ເອີ ນີ້ເດ້ ໄປຂວາງຫົນທາງ. ຮະ? ໄປພຸ້ນບໍ່ ຫຼືວ່າໄປ ທາງນະ? ເອີ ໄປພຸ້ນ ໄຄອີດອກຊະ. ຄິດວ່າກວາດມັນນີ້ພໍແຮງນະ ຫັກແລ້ວລົດມາຊ້ຳ. ຢູ່ ຄ່ອຍເດີເຮີ້ຍ. ບໍ່ຖາກກໍໄດ້ ມັນບໍ່ໄປ ໄມ້ໃສ່ກ່ອນ. ໄປໄດ໋. ໄມ້ຫ້ອງໃສ່ ຫ້ອງໃສ່ໂລດ. ໄມ້ກໍຕ້ອງເສີມໄດ້ນະ ເນາະ ໂອ້ ໄມ້ໜາມາໜານີ້ ໄມ້ເຂົາໄປຢູ່ນີ້ ເຮີ້ຍ ຢຽບຫັກເດ້ ສະຫຼຸບເຮີ້ຍ. ບໍ່ຫັກ ຄັນໄມ້ສັ້ນ ຄັນໄມ້ຍາວລະຫັກ. ເຮົາຖິ້ມໃສ່ໃນນີ້ຊື່ນະເນາະ ປະສົງ ໃຫ້ມັນໄຕ່ຂຶ້ນຊື່. ອັນນີ້ ສຽງໂກກໆມາລະລົດ ຄືຊິແມ່ນລົດ ແບບນີ້ໄດ້ຢູ່ ມັນສວດໆ ສວດໆ ເລີຍນີ້. ເອີ ປານນີ້ແລ້ວ ສ່ຳນີ້ຊື່ດອກ. ຫ້ອງໃສ່ໄວ້ສ່ຳໜຶ່ງດອກ. ມັນບໍ່ຄານະ ລົດເຂົ້າເລີຍ. ແມ່ນລະ ຜູ້ລົດລະມາ ມາແລ້ວເດ້. ນີ້ທາງໂບດ ກາດສຸດໄດ້ບໍ່? ແມ່ນບໍ່ພີ່ນ້ອງ ຄັນນີ້ເນາະ? ແມ່ນບໍ່ເນາະ ຄັນນີ້ ໃຫ້ໂກກໆມານະ. ເອີ ແມ່ນມັ້ງ ມີແຮ່ມີຊາຍ ໜ້າຊິແມ່ນແລ້ວເນາະ. ຕປ ເຮີ້ຍ ເຫຼັກບໍ່? ໄດ້ບໍ່? ນີ້ແຫຼະ 12 ພຸ້ນ ບໍ່ມີ. ແລ້ວປະສົງຕົວນັ້ນນະ ບໍ່ມີ ບໍ່ມີ. ຕົວນີ້ບໍ່ໄດ້ບໍ່? ເປັນຫຍັງດອກ ບໍ່ເປັນບໍ່? ສະບາຍດີ FC. ອໍ ນີ້ ນີ້ ເຮັດຄາແລ້ວ ຕັ້ງຊຸກໄດ້. ລົດໃຫຍ່ຊັ້ນເນາະ. ຝົນໄມ່ຕົກຈັກເທື່ອ ມັນຈະຄາຢູ່. ເອີດ ແຮງຢູ່ຕະວີເນາະ ລົດໃຫຍ່ເນາະ. ໜັກອີ່ຫຼີເນາະ ເນາະ ໜັກອີ່ຫຼີເນາະ ປະສົງເນາະ ຂີ້ດິນ. ຮະ? ບໍ່ ເຂົາພໍໄປ ເຮົາບໍ່ໄດ້ໄປ. ມື້ວານນີ້ໄປມາເທື່ອ ທ່ຽວໜຶ່ງເດ້. ໂດຍ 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 ບໍ່ເປັນຫຍັງ. ໂອ້ ໜັກອີ່ຫຼີເນາະ ກິນດິນຍຸບໆລົງ. ໂອ້ໂຫ. ເອົາໄດ້ບໍ່ພຸ້ນ? ຮະ? ເຂົ້າອີກໜ້ອຍໜຶ່ງ. ເອົາອີກບໍ່? ພໍແລ້ວ ໄປບໍ່ໄດ້. ພໍແລ້ວ ພໍແລ້ວ ເຂົ້າເລີຍ. ເອົາອີກບໍ່? ເຂົ້າອີກ ເຂົ້າອີກຊະ ເຂົ້າອີກ. ເອົາອີກ. ມັນດິນເຂົາ ດິນເພິ່ນ. ເອົາເລີຍ ເອົາລົດເຮົາອອກກໍໄດ້ຕະຫຼອດ. ເລີຍບາດ ໄດ້ບໍ່? ເລີຍ ເອົາເລີຍຊະ. ເລີຍ. ເອີ ເບຣກ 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 ໄປທາງໜ້າຈັກໜ້ອຍ. ອໍ ຕັດເຕັມບໍ່ MC? ໂອເຄ ຫຼາຍ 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 ຫຼາຍແລ້ວເນາະ. ອອກເລີຍ. ມາແລ້ວ ມາແລ້ວເດີ. ໂດຍ ໂດຍ. ຫຼາຍ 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 ຂອບໃຈເດີ ແອວ ຂອບໃຈ MC. ໂດຍ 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 ຂອບໃຈຄືກັນ. ຟ້າວເມືອພີ່ນ້ອງເອີຍ ຢ່າງລະເຄິ່ງ. ມາຮອດເບິດແລ້ວບາດນີ້. ໂອເຄ ໂອເຄ ໂຊກດີ ໂຊກດີ. ເພິ່ນຈັດໃຫ້ຄັກຢູ່. ຮະ? ຕໍ່ໜ້າຈັກຊິມີ ຍັງຊິມີຢູ່ຈັກ ພໍແຮງເນາະ. ໂທ້ ນີ້ມັນດິນໃໝ່ເດ້ ເບິ່ງເຮົາຄູນໃໝ່ມັນເຂົ້າມາ ຄູນບໍ່ພາ. ໂອ້ ເບິ່ງດິນນະເນາະ ປະສົງ ຊ່ຳມັນຢຽບຂີ້ຕົມເນາະ ມັນລົງເປະໆໆລົງເບິ່ງຕີນນະ. ອ່ອນນຸ້ຍໆໆໆໄປ. ພໍດີຊາຍເນາະ ກໍ່ໂບກ ເທພື້ນ. ໝົດແລ້ວ ຄົບແລ້ວບໍ່? ນີ້ເຫຼັກເຮົາເດ້ເນາະ. ເອີ ເຫຼັກເພິ່ນເອົາມາແລ້ວບໍ່? ແມ່ນ. ເອີ ຢູ່ເທິງແຫຼະ. ແມ່ນ. ໂອເຄຈ້ະ ຄິດວ່າມັນຍັງທັນໄດ້ເອົາມາ ຄືວ່າເບິດເລີຍເນາະ ຄິດວ່າເພິ່ນລືມ. ທໍ່ເດ້ຊະ? ທໍ່ກໍຢູ່ເທິງ. ທໍ່ຮູສ້ວມຢູ່ເທິງເບິດ. ແມ່ນ. ໂອເຄຊະເນາະ ມັນເປັນໄປໄດ້ຮູສ້ວມ. ຂຶ້ນໄປເບິ່ງເລີຍ. ໄປຊະ ເຊີນເບິ່ງເລີຍປະ. ມ້ຽນຢູ່ບໍ່ເຮືອນກະ? ມ້ຽນຮອດນີ້. ໃຫ້ເພິ່ນເບິ່ງກ່ອນ ມັນເປັນໄປໄດ້ບໍ່ ຮູສ້ວມ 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 ໄດ້ຕາມໃຈຢາກໄດ້ຢູ່ບໍ່? ຢ້ານເພິ່ນສົ່ງມາຜິດກໍເອົາຄືນເດ້ເນາະ. ເອີ ເອົາ ຕົວເຮົາຢາກໄດ້ເດ້ຊະ. ໃສນະ? ນີ້ໆໆ. ເອີ ນີ້ບໍ່? ເປັນໄດ້ ເປັນ ຄືໃນເຮືອນເຮົານັ້ນລະວະເນາະ. ຈັ່ງຫວະ ຄືເຮົາສ້າງ ເອີ ເຮົາສ້າງຄືໃນເຮືອນເຮົາ ເຮົາສ້າງແບບນັ້ນ ແຕ່ວ່າໄຂມັນດູ ໃສ່ຝາມັນ ມີຝາອັດແຕ່ວ່າ ເອີ ມີ ຄັນແມ່ນ ຊະແມ່ນ ຊະບໍ່ສົມ. ເດັກກັບໄປເຮືອນເບິດເລີຍເນາະ. ເອີ ເຮືອນແຮງຫ້ອງ. ເພື່ອຄວາມປອດໄພເນາະ ຢູ່ລ່າງມັນຂອງຈັບໄປໄດ້. ເອີ ມັນເບົາເນາະ. ເອີ. ເອີ ແບບດຽວ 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 ແບບດຽວຄືເຮືອນເຮົາຢູ່. ມີຝາອັດທໍ່ເນາະ ທໍ່ P100 ກໍໄດ້ລະ ທໍ່ 2 ແມັດປາຍ 2 ແມັດເດ້ ທໍ່ ອີພໍ່ຈັກຊິແມ່ນ 2 ແມັດບໍ່ 6 ເຊັນ ແມ່ນບໍ່? ແມ່ນ 6 ເຊັນ. ຫົກ ໂອເຄ ໄດ້ ໄປ ຄົບ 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 ຄົບແລ້ວ ຄົບແລ້ວ ຍັງແຕ່ໄມ້ບາດນີ້. ແມ່ນນະ ຍັງໄມ້. ລົງຕາລາງກ່ອນ ມື້ນັ້ນທາງພໍ່ເພິ່ນຊວນໄປເອົາໄມ້. ຮົກແນ່ເຮືອນ. ເພິ່ນມາແຕ່ພຸ້ນກ່ອນ. ເວົ້າເຮືອນກໍຮົກແນ່ ມັນບໍ່ມີເຮືອນຄົວ ຢູ່ແຕ່ກິນກໍຢູ່ນີ້. ແມ່ນ. ບໍ່ມີເຮືອນຄົວເນາະ. ຄັນມີເຮືອນຄົວເກັບຖ້ວຍບ່ວງຍັງໄຄຢູ່. ຢູ່ກິນກໍຢູ່ນີ້ ນອນກໍຢູ່ນີ້. ກິນຢູ່ນີ້ ນອນຢູ່ນີ້ເນາະ. ແມ່ນ ຮົກແນ່ໜ້ອຍໜຶ່ງ. ເຮືອນຄົວເພິ່ນຢູ່ໃນຕາລາງ ປະໄວ້ຕຽງນີ້ເພິ່ນແບ້ມາ. ເອີ ຂຶ້ນເທິງ. ກົບກໍມາແລ້ວ. ເອີ ຫົວກົບເນາະ. ນີ້ໃບປະຕູ. ໃບເຮົາໄປສັ່ງນຳເພິ່ນເດ້ ໃບເຮົາຕິດແລ້ວ ບໍ່ໄດ້ຫຍັງ ເອົາໃໝ່. ແຕ່ເບິ່ງອີພໍ່ລືມ ແຕ່ເບິ່ງ ລືມໄລ່. ເອີ ລືມ ແມ່ນແຫຼະ ບໍ່ມີ ມື້ວານນີ້ໃບປະຕູບໍ່ມີ ໄດ້ຍິນເພິ່ນອ່ານສູ່ຟັງຢູ່. ບໍ່ມີມື້ວານນີ້. ຄົບອັນ. ຍັງຂາດໃບປະຕູຢູ່ເນາະ. ແມ່ນ. ໃບປະຕູ ບໍ່ຄິດວ່າຊິລືມເດ້ພີ່ນ້ອງເອີຍ ວ່າຢູ່ ວົງກົບມັນຕ້ອງມີໃບປະຕູເດ້ເນາະ. ຕະກີ້ເພິ່ນວ່າຊິເອົາອັນວົງກົບຢາງ ແຕ່ນ້ອງຫຼ້າບອກ ໂອ້ຍ ບໍ່ຢາກໃຫ້ແນະນຳປານໃດ ວົງກົບຢາງ ມັນບໍ່ໂອເຄ ມັນບໍ່ດົນ. ທົນທານເນາະ. ເອີ ວ່າຊິເອົາອັນຂອງປະຕູຢາງວ່າ ບໍ່ໄດ້ ບໍ່ເອົາດອກ ມັນບໍ່ດົນ ເອົາມັນທົນທານນີ້ແຫຼະ ຕົວມັນແໜ້ນໜາເຮົານີ້ ກົບໄມ້ໂລດ ຕອກຕະປູ. ສີ່ຄົນເລີຍຍົກໄດ້ຢູ່ເນາະ. ໄດ້ ໄດ້ ສີ່ໄດ້ ສາມຄົນກໍໄດ້. ແຖວລົງແຕ່ເກົ່າກໍບໍ່ໄດ້ຫຼາຍນະ. ສອງຄົນສາມຄົນເນາະ ບໍ່ສົມ. ຄະແນນບໍ່ລົງຖືກ ຖືກວິທີ ບໍ່ຖືກກໍຄືວ່ານັ້ນນະ ມັນບໍ່ໄດ້ຍາກປານໃດ. ຍາກແນ່ກໍທໍ່ຕະກິດແຫຼະ ເຮົາຕັ້ງບໍ່ໄດ້ກໍຍາກເບິດໝູ່ເລີຍ. ເອີ ຢ່າ ມື້ນັ້ນຍັງລົງກໍໄດ້ ຄືວ່າເນາະ. ມື້ອື່ນກໍອີພໍ່ມາແຫຼະ ມື້ແລງກໍມື້ອື່ນ ມື້ຮື ມື້ອື່ນເຮົາກໍມາໃສ່ ຄັນຂຸດແລ້ວນະ. ແລ້ວ ຄັນແລ້ວ ແລ້ວມື້ນີ້ກໍມື້ອື່ນເຮົາມາລົງເນາະ ທ່ານຜູ້ຊົມ. ຕອນທ່ຽງເນາະ. ຕອນພັກທ່ຽງ ເຮົາພັກດຳ ພັກທ່ຽງດຳນາ ແລ້ວຂຶ້ນມາລົງ. ຢ້ານດິນມັນເຈື່ອນເດ້ ຝົນຕົກ ເຈື່ອນແທ້ແຫຼະດິນແນວນີ້ນະ. ແມ່ນແຫຼະ. ເຈື່ອນບຶ້ມລົງພໍແຮງ ໝຸ່ນເບິດ. ເອີ ຢ້ານຝົນນະ ຊ່ວງນີ້ຊ່ວງຝົນນະ. ໜ້າຝົນ. ເອົາທໍ່ລົງໄວ້ກ່ອນແຄ່ນີ້ນະ. ເອີ ເອົາທໍ່ລົງໄວ້ ໄຄຢູ່ດອກ. ຄັນບໍ່ມີຄົນກໍຫາແຕ່ເຮົາກໍໄດ້ ຄັນວ່າບໍ່ມີຄົນແຫຼະ ໃຫ້ເຈົ້າໂທເມືອບອກ. ເອີ ຄັນມີແລ້ວກໍເອົາລົງເລີຍກໍໄດ້ເນາະ. ຄັນເອົາລົງແລ້ວແລ້ວກໍບອກ. ກໍຊິເບິ່ງເຂົາມີບໍ່ ເຂົາບອກໃຫ້ ເຂົາມາຊ່ອຍ. ໄດ້ຢູ່ດອກ. ຫຼາຍຄົນກໍໄດ້ ທາງລົງນີ້. ສີ່ຄົນ ແມ່ນແລ້ວ ສີ່ຄົນ ຫ້າຄົນ. ລົງລຸ່ມສອງ ອາເລັກກັບຜູ້ໜຶ່ງ. ຢູ່ເທິງສອງຄົນ ຢູ່ລຸ່ມສອງ. ຫາກໃສ່ແຮງຈັກໜ້ອຍ ຫຼາຍຄົນ. ເຮົາຢູ່ລຸ່ມປົກກະຕິກໍສອງຄົນຢູ່ແລ້ວ ລົງຫຼາຍຄົນມັນລົງບໍ່ໄດ້ເດ້ ຢູ່ລຸ່ມ. ໄທ ທາງນາດອງມັນໄປໃສມື້ນີ້? ນາ. ຢູ່ນາບໍ່? ແມ່ນ. ລ້ຽງງົວ. ແມ່ນ. ຝົນມາບໍ່ຮອດບໍ່ຢູ່ພີ້ມື້ນີ້? ມື້ວານນີ້ພໍດີອັນນັ້ນນະ ມື້ວານ ພຸຍໆນີ້ນະ. ບໍ່ມີຝົນເນາະ. ຢູ່ບ້ານເຮົາແຫ້ງເຕີບແລ້ວເນາະ. ຢູ່ບ້ານເຮົາແຫ້ງເຕີບ ຫາກນ້ຳກໍບໍ່ຢູ່ຄືວ່າແຫຼະ ດົນໆຕົກເທື່ອ ແຫ້ງ. ຄັນຕົກ ສູບໃສ່ແຕ່ເຮົາກໍ ໄດ້ດູດໃສ່ຄືເກົ່າ. ມີນ້ຳສູບໆແລ້ວດີລູກເອີຍ ສູບກັນແລ້ວໄວ້. ມີແນວນ້ຳເນາະ ບໍ່ສົງ ຊ້າແລ້ວ ຫາກຊ້າຢ່າມັນ ຄ່ອຍເຮັດໄປ. ບັດດູດໃສ່ເຕັມທີ່ ແຕ່ດູດເພື່ອມັນຊິໄດ້ເຕັມໄຮ່ ມັນບົກລົງເລີຍ. ນ້ຳ ໃຄແນ່ແຕ່ວ່ານາຊາຍ. ຂີ້ດິນມັນບໍ່ຢາກອີ່ມປານໃດນະ ຄັນດິນດາກນີ້ຈັກໜ້ອຍແຮງເຕັກ ໃຄແຕ່ດິນຊາຍ. ເຮົາໃສ່ປູນ ປຸຍຮອງພື້ນ. ບໍ່ໄດ້ໃສ່ຈັກໄຮ່ອັນນີ້. ຍັງບໍ່ໄດ້ໃສ່. ມີແຕ່ວ່າມັນຕິດລໍຂຽວໆຈັກໜ້ອຍແລ້ວຫວ່ານປຸຍໃສ່ເລີຍ. ເຈົ້າດຳບໍ່ໄດ້ແພ້ປຸຍເດ້. ເຮັດເນາະ. ຫາກ ຂຸດຢູ່ແບບນີ້ມັນກໍຢາກມີແດ່ແລ້ວຈັກໜ້ອຍເນາະ ທີ່ດຳມັນໃກ້ຂອງເພິ່ນເດ້ ຄົບເບິດແລ້ວ ເສີບໍ່ປີແລ້ວ ກໍຕ້ອງໄດ້ອົດຂຸດໆນັ້ນແຫຼະ ມີນ້ຳເນາະ ນ້ຳອອກ. ຍາມນີ້ເນາະ. ຍາມຝົນເດ້. ມາຂຸດປະໄວ້ໃຫ້ອອກເລີຍ. ເອົາຊະພີ່ນ້ອງ ໂອເຄ ບັດນີ້ເນາະ ດຽວຄລິບນີ້ກໍມາຄົບແລ້ວເນາະພີ່ນ້ອງ ເຄື່ອງທີ່ນ້ອງຫຼ້າໄດ້ສັ່ງໄວ້ເນາະ ຍັງເຫຼືອແຕ່ຂາດຕອນນີ້ຍັງບໍ່ທັນໄດ້ເອົາມາພີ່ນ້ອງ ມີໃບປະຕູເນາະ ຕົວສຳຄັນກໍຍັງບໍ່ໄດ້ສັ່ງ ໃບປະຕູ ແລ້ວກໍໄມ້ໂຄງຫຼັງຄາ ແລ້ວກໍສັງກະສີເນາະ ທາງພໍ່ເພິ່ນວ່າຊິໃຊ້ເປັນອາລູຊິງເລີຍພີ່ນ້ອງ ສັງກະສີອາລູຊິງເລີຍເນາະ ແລ້ວກໍສາຍຢາງເນາະ ສາຍຢາງທາງນອກທາງນ້ຳພີ່ນ້ອງເອີຍ ນ້ອງຫຼ້າກໍຍັງທັນໄດ້ເອົາມາ ຕົວນີ້ກໍໄດ້ເນາະ ວ່າຊິເອົາມາຢູ່ມື້ກີ້ສາຍຢາງພີ່ນ້ອງ ແຕ່ກໍລາຄາມັນເກີນໄປພີ່ນ້ອງ ໃນຮ້ານເລີຍບໍ່ໄດ້ເອົາເນາະ ທາງຮ້ານໃນບ້ານນະພີ່ນ້ອງ ລາຄາມັນແພງໄປແລ້ວນ້ອງຫຼ້າບໍ່ເອົາ ເພາະວ່ານ້ອງຫຼ້າກໍເຄີຍຊື້ທີ່ຜ່ານມາຢູ່ ມັນບໍ່ຂຶ້ນປານນັ້ນຕິເນາະ ສາຍຢາງນີ້ແມັດລະ 20,000 ກີບພີ່ນ້ອງເອີຍ ເຄີຍຊື້ມີແຕ່ແມັດລະ 10,000 ເນາະ ບໍ່ຮູ້ຫຼືວ່າມັນຂຶ້ນກໍບໍ່ຮູ້ຄືກັນ. ຈັ່ງໃດກໍນ້ອງຫຼ້າໄປຖາມເບິ່ງຫຼາຍໆຮ້ານກ່ອນພີ່ນ້ອງເອີຍ ເພື່ອຄວາມປະຢັດຊ່ອຍກັນກັບທາງຜູ້ຫຼັກຜູ້ໃຫຍ່ເພິ່ນເນາະພີ່ນ້ອງເນາະ ບໍ່ແມ່ນຊິວ່າເຫັນຕົວໃດແພງໆແຮງເລັງໃສ່ເບິດໃສ່ພີ່ນ້ອງ ເຫັນວ່າບໍ່ແມ່ນເງິນເຮົາກໍໄດ້ເນາະ. ເອົາ ຈັ່ງໃດກໍໄດ້ພີ່ນ້ອງເອີຍ ໂອເຄ ສຳລັບຄລິບນີ້ກໍຊິຂໍໂຕໄປກ່ອນພີ່ນ້ອງ ຈັ່ງໃດກໍຢູ່ດີມີແຮງເນາະພີ່ນ້ອງເນາະ. ເອົາ ບາຍບາຍ ສະບາຍດີພີ່ນ້ອງ.